ນີ້ມານັ່ງທາງນີ້ເຈົ້າ ໃຫ້ເຂົາເຫັນເຮືອນນີ້ ຈັ່ງໃດເຂົາວ່າ ໂອ້ ເຮືອນຄືງາມແທ້. ນັ່ງທາງນີ້ຄືຢູ່ ເຮືອນເພິ່ນນະຢູ່ທາງນີ້ ໃຫ້ພີ່ນ້ອງ ລະວັງຕົກເດີມັງກອນເດີ. ເດີ ເດີ ກິນແລ້ວບໍ່? ອີ່ມແລ້ວບໍ່ນ້ຳ? ໂອ້ຍ ອີ່ມແລ້ວ. ໄປພີ່ນ້ອງເອີຍ ຄືວ່າແຫຼະ ຕາມທີ່ບ່າວນົງເວົ້ານັ້ນແຫຼະ ຄອບຄົວເພິ່ນກໍຖືວ່າທຸກຍາກລຳບາກ. ສະບາຍດີພໍ່ແມ່ພີ່ນ້ອງເບິດສຸຂູສຸຄົນ ສະຫວັດດີສະບາຍດີພໍ່ແມ່ພີ່ນ້ອງຢູ່ໃນປະເທດ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ໃຫ້ພີ່ນ້ອງ ໃນຊ່ວງບ່າຍຂອງວັນທີ 16 ເດືອນມິຖຸນາຍົນ. ພໍດີມື້ນີ້ບ່າວນົງມາຖ່າຍຄອບຄົວໜຶ່ງທີ່ເພິ່ນກະຄືເຫັນນັ້ນແຫຼະພີ່ນ້ອງ ຫຼັງນ້ອຍໆ ພີ່ນ້ອງເອີຍ ພໍໄດ້ຢູ່ພໍໄດ້ເຊົາ ມີກັນສາມຊີວິດ ພໍ່ແມ່ລູກ ພີ່ນ້ອງ. ພໍດີກໍໄດ້ມາຖ່າຍຫຼາຍເທື່ອແລ້ວ ຫຼາຍເທື່ອຫຼາຍຊ່ອງ ແຕ່ກໍບໍ່ມີຄວາມຄືບໜ້າເນາະ. ຈັ່ງໃດມື້ນີ້ກໍຝາກເປັນກຳລັງໃຈ ແລະ ຝາກຄວາມເມດຕານຳໃຫ້ພີ່ນ້ອງເນາະ. ຊ່ວງນີ້ກໍຕົກລະດູຝົນ ຍາມເຮັດນາໄປພີ່ນ້ອງ ກໍເລີຍມາຖາມຂ່າວຄາວເພິ່ນ ການຢູ່ເປັນຢູ່ເປັນຈັ່ງໃດ ຝົນຟ້າສະສາດເຂົາບໍ່ເນາະ. ດຽວໄປຟັງຊີວິດຂອງເພິ່ນໄປພີ່ນ້ອງ ເພາະວ່າບ່າວນົງກໍມາຖ່າຍຫຼາຍເທື່ອແລ້ວພີ່ນ້ອງ. ເລື່ອງລາວກະຈະຢູ່ໃນຄລິບກ່ອນໆພຸ້ນແຫຼະພີ່ນ້ອງ ແຕ່ອັນນີ້ກະຫາກັນມາຖ່າຍໃນຮອບເກືອບເດືອນ ຫຼື 2 ເດືອນ ບ່າວນົງກໍບໍ່ຄ່ອຍໄດ້ມາເນາະ. ໄປພີ່ນ້ອງ ຈັ່ງໃດກໍຝາກເປັນກຳລັງໃຈໃຫ້ຄອບຄົວເພິ່ນນີ້ເດີພີ່ນ້ອງນະ. ມື້ນີ້ບ່າວນົງກະບໍ່ໄດ້ມີຫຍັງພີ່ນ້ອງ ຊິເອົາຂະໜົມໄປໃຫ້ນ້ອງເນາະ ຫຼານນ້ອຍເພິ່ນ ຊື້ຂະໜົມມາແຕ່ໃນເມືອງພຸ້ນພີ່ນ້ອງ ກໍບໍ່ມີຫຍັງມາຝາກມາຕ້ອນຫຼານນ້ອຍ. ຕອນນັ້ນໄດ້ຍິນແຕ່ວ່າເພິ່ນມີເສົາເຮືອນແລ້ວ ແຕ່ກໍງຽບຫາຍໄປເລີຍພີ່ນ້ອງ. ພໍດີບ່າວລາວເພິ່ນມາອັນນີ້ແຫຼະ ກະລະບໍ່ເຫັນເລີຍເນາະ ຄືວ່າແຫຼະ. ນີ້ ດຽວເອົາຂະໜົມໃຫ້ຫຼານນ້ອຍກ່ອນ. ສະບາຍດີ. ສະບາຍດີ ສະບາຍດີລູກ. ສະບາຍດີລະ. ເອົ້າ ທຸເລີຍ ທຸຢູ່ດີມີແຮງ. ອ່ະ ຂະໜົມ ທຸ ຂອບໃຈ ທຸລູກ. ຂອບໃຈ ແກະກິນເລີຍ. ໂອເຄ ພີ່ນ້ອງ ດຽວຊິພາເບິ່ງເຮືອນເພິ່ນກ່ອນ. ບອກໄດ້ເລີຍວ່າຝົນມາ ປຽກແນ່ນອນແບບນີ້ ເພາະວ່າຝານີ້ມັນກະດົນໄປມັນກະຜຸ ຖືກແດດຖືກຝົນກະຜຸ. ທ່ານນີ້ກະເປັນແຟນເພິ່ນ ເປັນແຟນເພິ່ນ ພໍ່ຂອງໝໍຫຳນ້ອຍນັ້ນແຫຼະພີ່ນ້ອງ. ເບິ່ງຜ້າແມ່ແອ້ມພີ່ນ້ອງ ເພິ່ນກະຢູ່ນີ້ເກືອບຊິເຂົ້າ 5-6 ເດືອນແລ້ວໄປຈັກ. ມາຖ່າຍຊີວິດເພິ່ນອີກຄືເກົ່າແຫຼະ. ສະບາຍດີອ້າຍ. ສະບາຍດີ. ໂດຍ ສະບາຍດີ. ພໍ່ມັງກອນເນາະ. ແມ່ນ. ເຮັດຫຍັງຢູ່? ຫຍັງ ຝົນຟ້າ. ຝົນຟ້າ. ເປັນຈັ່ງໃດ ລົງໄຮ່ລົງນາແລ້ວບໍ່? ຍັງ. ຍັງ. ຄິດວ່າຫວ່ານກ້າຫວ່ານເຂົ້າແລ້ວ ຍັງເນາະ. ຍັງ. ລົດຍັງເພຢູ່. ລົດກະເພ. ແມ່ນ. ໂອ້ ຕະ ຊິໄດ້ເຮັດນາບໍ່ລະປີນີ້? ຈັ່ງວ່າ ແຕ່ອຸປະສັກເນາະ. ເຮືອນຜູ້ໃດທາງຫຼັງນີ້ຄືງາມແທ້? ເຮືອນ. ໂອ້ ເຮືອນເພິ່ນນີ້ໄປພີ່ນ້ອງ 12 ເສົາເລີຍ. ໂອ້ຍ ຫຼັງໃຫຍ່ເລີຍ. ແລ້ວເຮືອນເຈົ້ານີ້ກໍມີແຕ່ເສົານີ້ບໍ່? ມີເສົານີ້ນະ. ໂອ້ ມີແຕ່ເສົາ ຕອນບ່າວລາວເພິ່ນມາຊື້ໃຫ້ບໍ່? ໂອ້ ຄັນໄດ້ໄມ້ຄົບນີ້ຊິໄປປຸກຢູ່ໃສ? ຢູ່ນີ້. ເພິ່ນກໍໃຫ້ປຸກຢູ່ບໍ່ນີ້ ດິນຕົວນີ້? ໃຫ້. ໃຄຢູ່ຊັ້ນ ໃຫ້ປຸກໃຫ້ອັນນີ້ຢູ່ເນາະ. ປຸກໃນດິນ ດິນຜູ້ໃດຊັ້ນ? ດິນ ແຕ່ປູ່ຍ່າ. ໂອ້ ດິນປູ່ຍ່າ ເພິ່ນແບ່ງໃຫ້ຊຸມເຈົ້າຂ້າງໃນແລ້ວບໍ່? ບໍ່ ລວມ ຢູ່ລວມ. ໂອ້ ຢູ່ລວມເລີຍ. ແມ່ນ. ຢູ່ລວມເລີຍ ແຕ່ວ່າກໍຢູ່ໄດ້ເນາະ. ເປັນຈັ່ງໃດ ຝົນຕົກມານີ້ສາດປຽກບໍ່ເຮືອນ? ປຽກຢູ່. ກໍເລີຍຊື້ອັນນີ້ໃສ່ໃໝ່. ຜ້າ ອັນນີ້ຜ້າສີຟ້ານີ້ບໍ່? ແມ່ນ. ກໍເລີຍຊື້ມາໃສ່ໃໝ່. ໂຕ ຢູ່ໄປກ່ອນແຫຼະ ເຮັດຈັ່ງໃດເນາະ ມັນຈຳເປັນແຫຼະເນາະ. ແມ່ນ. ຢູ່ກັນສອງ ຄືບໍ່ກິນຂະໜົມຫຳ? ເຮັດຫຍັງ? ມາ ໂອ້ ລູກຊາຍເພິ່ນໄດ໋ນີ້. ມາ ຊາຍເພິ່ນເປັນຕາແພງ ພໍ່ແມ່ພີ່ນ້ອງ. ບໍ່ໄດ້ມາຫາດົນແລ້ວ ກໍມັນ ກໍເລີຍມາຫາຕັ້ງແຕ່ດົນແລ້ວແຫຼະ ເຫັນວ່າເພິ່ນມີເສົານີ້ ກໍເລີຍບໍ່ໄດ້ມາ ເພິ່ນນະ. ແຕ່ແບບມື້ນີ້ມາກໍຄືເກົ່າເດ້ ພໍ່ແມ່ພີ່ນ້ອງເອີຍ. ບັນຍາກາດບໍ່ມີຫຍັງຫຼາຍ ນອກຈາກເພິ່ນໃສ່ຜ້າບັດໃໝ່ ຜ້າມັນຮົ່ວ ອັນເກົ່າມັນຜຸເນາະ. ມັນຜຸ ມັນຖືກແດດຖືກຝົນ ຖືກແດດຖືກຝົນ ປ່ຽນໄປປ່ຽນມາ ຫ້ວຍ ຜຸໄດ໋ ພໍ່ແມ່ພີ່ນ້ອງ. ເຮືອນເພິ່ນເດ້ ພໍ່ແມ່ພີ່ນ້ອງ ເພິ່ນຂຶ້ນລົງເຮືອນຕ່າງ ກໍມັນບັນຫາ ເພາະວ່າຈັ່ງໃດເພິ່ນ ສ່ວນຫຼາຍແຖວເຂດນອກ ຖ້າມີຄອບຄົວແຫຼະ ເຂົາກໍຢາກລົງເຮືອນຕ່າງ ແຕ່ບາງເທື່ອກໍມີບັນຫາທາງໃນຄອບຄົວ ເຂົາບໍ່ສະບາຍອົກສະບາຍໃຈ ເຂົາກໍລົງເຮືອນຕ່າງນະ. ຖາມວ່າພ້ອມ ບາງຄົນກໍວ່າ ຄືບໍ່ໃຫ້ພ້ອມຈັ່ງລົງ. ໂອ້ຍ ເວົ້າຍາກ ພໍ່ແມ່ພີ່ນ້ອງ ບາງຄົນມັນຈຳເປັນຄັບຂັນ ເຂົາກໍຕ້ອງລົງກ່ອນນະ. ຄືວ່າແຫຼະ ບັນຫາແຕ່ລະຄົນບໍ່ຄືກັນນະ. ອ້າວ ຢ່າທາງເຮືອນເຈົ້າຂອງເດ້. ໄດ້ເບິ່ງແຕ່ບັນໄດກະ ອ້າວ ໂຕ ພໍ່ແມ່ພີ່ນ້ອງ ບັນໄດນ້ອຍໆ ພໍໄດ້ກ້າວຂຶ້ນພໍແຫຼະ ເພິ່ນວ່າ. ເຮັດຈັ່ງໃດໄດ້ເນາະ ເພິ່ນກໍນອນກັນແບບນີ້ ໃຄແຕ່ວ່າມີມຸ້ງ ມີມຸ້ງມີອັນນີ້ນະ ພໍ່ແມ່ພີ່ນ້ອງ. ທາງໃນບໍ່ເຫັນເລີຍ. ນີ້ແຫຼະ ພໍ່ແມ່ພີ່ນ້ອງ ບັນຍາກາດ ຝົນກໍຊິຕົກກໍມັນນະ. ນີ້ເດີ ພໍ່ແມ່ພີ່ນ້ອງ ຫຼາຍເທື່ອແລ້ວກໍໄດ້ມາຖ່າຍ ເຮົາກໍ ຄວາມຄືບໜ້າກໍບໍ່ມີ ພໍ່ແມ່ພີ່ນ້ອງ. ໂຕ ກໍຊິຈັກຊິວ່າຈັ່ງໃດແຫຼະ ບ່າວນົງກໍໄດ້ແຕ່ມາຖ່າຍ ເທື່ອພໍ່ແມ່ພີ່ນ້ອງຜູ້ໃໝ່ເຫັນ ຄິດອີ່ຕົນສົງສານ ຢາກຊ່ອຍ ແຕ່ຕອນນີ້ເພິ່ນກໍໄດ້ແຕ່ເສົາແຫຼະ ເພິ່ນໄດ້ເສົາ ເລື່ອງໄມ້ ໄມ້ແອ້ມໄມ້ເສັ້ນກໍຍັງບໍ່ມີນະ. ດຽວມາຖາມນ້ອງມິ ພໍ່ແມ່ພີ່ນ້ອງ. ສະບາຍດີເນາະນ້ອງມິ. ສະບາຍດີ. ຢູ່ດີມີແຮງບໍ່? ຢູ່ດີ. ລົງໄຮ່ລົງນາລົງກາຫຼືຈັ່ງໃດ? ຍັງ ລົດເພ. ລົດກະເພ ພໍ່ແມ່ພີ່ນ້ອງ ລົດໄຖເພິ່ນບໍ່? ເພກໍມາເພຍາມນີ້ເນາະ. ຮຽບຮ້ອຍແລ້ວ ຄັນເພຍາມນີ້ ຊິບໍ່ໄດ້ເຮັດຮອດນາເພິ່ນແຫຼະ. ຍັງບໍ່ມີຜູ້ໃດມາຖ່າຍເລີຍບໍ່ ຕັ້ງແຕ່ໄດ້ເສົາ? ບໍ່ ບໍ່ເລີຍ. ເຮືອນກໍຝົນຕົກແຮງກໍສາດປຽກບໍ່? ແມ່ນ ແນ່ນອນເນາະ. ຝົນຕົກແຮງໆ ມັນກໍສາດເຂົ້າ ລົມແຮງໆ ກໍສາດເຂົ້າ. ໂອ້ ຜ້າບັດນີ້ກໍຈົນໄດ້ຊື້ໃໝ່ເນາະ. ຄັນບໍ່ຊື້ມັນກໍຮົ່ວໝົດແຫຼະ. ຄັນບໍ່ຊື້ມັນຮົ່ວ ມັນເກົ່າ ມັນຜຸ ມັນດອກເນາະ. ເດີນໆໆ ໂຕ ເປັນຈັ່ງໃດ ເຂົ້າສານອາຫານແຫ້ງເບິດ? ໂດຍ. ອັນນີ້ຄືແມ່ເພິ່ນ ລູກຂອງຍາຍຜູ້ໜຶ່ງ ທີ່ບ່າວນົງຫາກໍໄປຖ່າຍເມື່ອກີ້ນີ້ ພໍ່ແມ່ພີ່ນ້ອງ ມາແຕ່ບ້ານຄຳຕອງຫຼອງ ກໍເລີຍຖາມໄປຖາມມາ ເພິ່ນ ອ້າວ ເຈົ້າແມ່ນແມ່ນ້ອງມິບໍ່? ແມ່ນແລ້ວ ເພິ່ນວ່າ. ໂອ້ ຂ້ອຍກໍວ່າຄືຄຸ້ນໆນະ. ໄປທາງພຸ້ນກະດິດຕົນ ມາທາງນີ້ກະສົງສານພໍ່ແມ່ພີ່ນ້ອງ ແມ່ເພິ່ນກະແຮງລຳບາກ ບໍ່ມີຮອດຜົວ ລູກກະຄືເຫັນນັ້ນແຫຼະ ມີແຕ່ຜູ້ດຽວນີ້ແຫຼະ ລູກຫຼ້າເພິ່ນ ກະຊິວ່າໄຄກວ່າໝູ່ ກະຈັກຊິວ່າຈັ່ງໃດ ເພາະວ່າສອງຄົນບໍ່ສ້າງຄອບຄົວ ອ້າຍເອີຍນ້ອງເຈົ້າ? ແມ່ນ. ຜູ້ຊາຍເນາະ ແມ່ນບໍ່? ລູກຊາຍຜູ້ໜຶ່ງຫັ້ນເນາະ ອ້າຍເດ້ເນາະ ອ້າຍຄົນທີເທົ່າໃດອັນນະ? ຜູ້ສ້າງຄອບຄົວເຮືອນ ຄົນທີສາມ ຜູ້ທີສາມ ຜູ້ເປັນຫຍັງກໍ ຜູ້ຕົກຕົ້ນໄມ້ນີ້ ອ້າຍຄົນທີເທົ່າໃດ? ຜູ້ທີສອງ. ຜູ້ທີສອງ ໂອ້ ຜູ້ທີໜຶ່ງກໍຍັງທັນສ້າງຄອບຄົວ. ສ້າງແລ້ວມີແຕ່ປະກັນ. ສ້າງແລ້ວກໍປະກັນ. ໂດຍ ນັ້ນແຫຼະ ຕາມນັ້ນ ໄປເປັນວ່າ ກໍເລີຍຢູ່ນຳແມ່ເນາະ ພຸ້ນນະ. ຢູ່ນຳແມ່ ສອງຄົນນີ້ເນາະ ຢູ່ນຳແມ່. ຢູ່ນຳແມ່ສາມ. ສາມຄົນເລີຍບໍ່? ແມ່ນ. ຜູ້ໜຶ່ງໂສດ ບໍ່ມີ. ສີ່ຄົນບໍ່ລູກ? ລູກ ເຈົ້າຄົນໜຶ່ງ ຄັນຊັ້ນນະ ຢູ່ນຳແມ່ຫັ້ນສາມຄົນເລີຍ. ສີ່ທັງເຈົ້າ. ບໍ່ ສີ່ ຜູ້ຊາຍສີ່ຄົນ. ມີແຕ່ເຮົາຜູ້ດຽວ. ຜູ້ຊາຍສີ່ ຜູ້ຍິງໜຶ່ງ. ແມ່ນ. ໄດ້ຄອບຄົວຢູ່ໜຶ່ງຄົນ ເຮືອນຂ້າງໆນັ້ນ. ແມ່ນ. ແລ້ວບັດນີ້ກະເຫຼືອນັ້ນນັ້ນ ຢູ່ນຳແມ່ເບິດ. ແມ່ນ. ປາດໂທ້ ຢູ່ນຳແມ່ສາມຄົນ. ຢູ່ນຳແມ່ສາມຄົນເວີຍພີ່ນ້ອງ. ຕົກຕົ້ນໄມ້ຜູ້ໜຶ່ງ ຫົວແຕກ ຫົວແຕກ ກໍເລີຍຊ່ອຍເພິ່ນຕາມກຳລັງບ່າວນົງ ບ່າວນົງກໍບໍ່ມີ ເພິ່ນວ່າຊິໄປສີດຢາເພິ່ນນະ ສັກຢາເພິ່ນວ່າຊັ້ນ. ກິນຂະໜົມໄໝຫຳ? ແຊບໃດ໋ ຊັອກໂກແລັດເດີທາງໃນ ບໍ່ແມ່ນຢາເດ້. ຈ້າ. ກິນເບິ່ງ ຈ້າເບິ່ງ ມັນຊິຕັງໆຕິ ຂົມບໍ່ ຫຼືຫວານ? ແມ່ນບໍ່ລູກ? ໃຄແຕ່ວ່າຕອນນີ້ລາວໃສ່ສົ້ງ ປົກກະຕິລາວບໍ່ໃສ່ສົ້ງເດ້ ພີ່ນ້ອງ ທ້າວນີ້ ອັນນີ້ຮ້ອນລາວໃສ່ ປົກກະຕິຮ້ອນແບບນີ້ໜ້ອຍບໍ່ໃສ່. ຈ້າ. ໃຫ້ພີ່ນ້ອງເອີຍ ມາຢ້ຽມມາຢາມເພິ່ນນັ້ນແຫຼະ. ມັງກອນ ເຫັນບໍ່ໄກ່? ຈັດການດູ ໄກ່ຢູ່ບໍ່? ຈັດການອັນເດີແມ່. ເດີ ໄກ່ຂຶ້ນເຮືອນ. ອັນເດີສະດົງໄກ່. ໄກ່ຂຶ້ນເຮືອນ. ໄປພີ່ນ້ອງ ບ້ານເຮົາກໍຈັກຊິວ່າຈັ່ງໃດແຫຼະ ບ້ານນ້ອງກໍບໍ່ຮູ້ຊິຖາມໃຜພີ່ນ້ອງເອີຍ ລາຍລະອຽດມັນກະຖາມໄປເບິດແຕ່ດົນແລ້ວເນາະ ຫຼາຍຄົນກໍມາຖ່າຍ ມາຖາມເລື່ອງບັນຫາຂອງຄອບຄົວເພິ່ນນັ້ນແຫຼະ ກໍບໍ່ມີຫຍັງຫຼາຍ ເພິ່ນກໍຢາກລົງເຮືອນຕ່າງ ລົງເຮືອນຕ່າງກໍມີບັນຫາໃນຄອບຄົວແດ່ ເພິ່ນກໍຢາກລົງເຮືອນຕ່າງ ຕ່າງ. ບາງຄົນກໍວ່າ ຄືບໍ່ໃຫ້ພ້ອມຈັ່ງລົງ ມັນກໍບໍ່ ມັນກໍຈັ່ງໃດແຫຼະ ມັນຕັງບໍ່? ຂົມເພິ່ນວ່າ ມັນເປັນຊັອກໂກແລັດເດ້ແມ່ພີ່ນ້ອງ ຕັງແລ້ວແຮງແຊບ ເປັນຢາເດ້ ກິນແລ້ວຮູບຫຼໍ່ເລີຍ ກິນແລ້ວເຈົ້າຫຼໍ່ໂລດເດ້. ບໍ່ຢາກຫຼໍ່ບໍ່? ຄືເພິ່ນກໍຖາມວ່າລຳບາກ ໂອ້ ລຳບາກແທ້ໆ ພີ່ນ້ອງ. ໃຫ້ພີ່ນ້ອງ ວ່າລາວເພິ່ນກໍບໍ່ໄດ້ຄ່ອຍໄດ້ມາເດ້ເນາະ. ບໍ່ ເພິ່ນມາເທື່ອດຽວ ບໍ່ເຫັນລາວ. ຕັ້ງແຕ່ມາຊື້ເສົານີ້. ແມ່ນ. ຊື້ເສົາປະໄວ້ ເທື່ອໜ້າໄປຊື້ອີກເທື່ອໜຶ່ງ ເພື່ອເປັນກຳລັງໃຈໃຫ້ເພິ່ນແດ່ ໄປພີ່ນ້ອງ. ແນ່ໆ ຄືວ່າແຫຼະ ມັນກໍຈັກຊິວ່າຈັ່ງໃດແຫຼະ ຫຼາຍຄົນມາຖ່າຍ ແຕ່ມັນກໍຍັງບໍ່ເຫັນວີ່ແວວ ເພິ່ນກໍ ຜູ້ຖ່າຍກໍທໍ້ຄືກັນ ພໍ່ແມ່ພີ່ນ້ອງ. ເພິ່ນກໍບໍ່ໄດ້ວ່າລໍຖ້າແຕ່ພວກຜູ້ຖ່າຍດອກ ເພິ່ນກໍບໍ່ໄດ້ລໍຖ້າແຕ່ຢູທູບມາຊ່ອຍ ແຕ່ເພິ່ນກໍ ມັນເຮັດໄດ້ສ່ຳນີ້ໄປພີ່ນ້ອງ ຊີວິດເນາະ ມັນກໍ ເຂົາກໍດີ້ນລົນທຸກມື້ແຫຼະ ເຂົາກໍຫາເຊົ້າກິນຄ່ຳຕາມອັນນີ້ເຂົານີ້ແຫຼະ ແຕ່ວ່າມັນເຮັດໄດ້ສ່ຳນີ້ ຂະໜາດສ່ຳນີ້ກໍຍັງຊິບໍ່ກຸ້ມຢູ່ກຸ້ມກິນເນາະ. ແມ່ນ. ອັນວ່າເລື່ອງເຂົ້າກໍຈັກວ່າເບິດແລ້ວບໍ່ຈັກ. ເບິດແລ້ວ. ເບິດແລ້ວບໍ່? ໂດຍ. ເອີ ເອົາ ຄັນເຂົ້າເບິດແລ້ວໄປຂໍນຳຜູ້ໃດຊະ? ຂໍກິນແຖວບ້ານນີ້ແຫຼະ. ໂອ້. ເຮືອເດີ. ເຮືອແລ້ວກໍ ເຮືອ ເຮືອ. ໄປ ຂຶ້ນໄປກິນໄປ ຂຶ້ນໄປແລ້ວເດ້. ເຮືອເດີ ເອີ ໄປໄລ່ໄກ່ເລີຍ ໄປເລີຍ. ອັນນັ້ນເຂົ້າຕະກອນ. ເອີ ໂອ້ຍ ໄປເລີຍ ຍ່າງໄປເລີຍ. ໄປກັນລະ. ໄປແຈມນີ້ນະ ຕອນ ໂຢ ເດີ ຕອນແຈມ ຈະໄປນະໄກ່ເລີຍ. ໂອ້ຍ ກັນລະເວີຍ. ເດ້ ໄກ່ຂຶ້ນເຮືອນນັ້ນເດ້ ຂຶ້ນໄປໄລ່ໄວ້ ລາວຟັງໄດ້ສອງພາສາເລີຍ ແມ່ນພີ່ນ້ອງ ພາສາລາວເທິງກໍໄດ້ ພາສາລາວລຸ່ມກໍຟັງໄດ້. ລູກຄຶ່ງເດ້ນີ້. ເດີ ໄປພີ່ນ້ອງ ລູກເຈົ້າເດີ ຂະໜົມເດີເວີຍ. ພໍດີນ້ອງເພິ່ນ ຄອບຄົວເພິ່ນກໍຖືວ່າເຂົ້າເບິດ ເຂົ້າສານອາຫານແຫ້ງ ສ່ວນຫຼາຍບ້ານເຮົາມັນອຶດແຕ່ເຂົ້າເນາະ. ແມ່ນ. ຈັກຢູ່ໃສກໍອຶດແຕ່ເຂົ້າວ່າຊັ້ນນະ. ຄຳວ່າເຮັດບໍ່ຫັ້ນນາ ມັນກໍເຮັດເບິດທຸກຄົນ ມັນໄດ້ບໍ່ຫຼາຍ ມັນຂຶ້ນກັບບາງຄອບຄົວ ບາງເທື່ອກໍຄອບຄົວໄດ້ໜ້ອຍ ມັນບໍ່ກຸ້ມປີນີ້ ເຫັນບໍ່ ຫາກໍຊິໄດ້ດຳນານີ້ ຮະ ຂຶ້ນບໍ່ໄດ້ແລ້ວບັດນີ້. ຂຶ້ນບໍ່ໄດ້ແລ້ວ ອຶບ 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 ເອີ ນ້ອງມິຂຶ້ນບໍ່ໄດ້ ເອີ ນ້ອງມັງກອນ. ບ້ານເຮົາມັນເປັນຈັ່ງຊີ້ ພໍ່ແມ່ພີ່ນ້ອງ ແຖວເຂດຊົນນະບົດ ເຂົ້ານີ້ອຶດ ອຶດ ເຮັດນາບໍ່ຮອດ ນີ້ແຫຼະ ຫາກໍຮອດຍາມດຳນີ້ ກຳລັງຊິຮອດຍາມດຳເບິດແລ້ວ ບາງຄົນມັນເບິດກ່ອນນີ້ອີກ. ເອີຍ ພໍ່ແມ່ພີ່ນ້ອງ ຊີວິດແຕ່ລະຄົນນີ້ແຫຼະ. ທາງຫຼັງນີ້ກໍເຮືອນເຂົາເຈົ້າເດ້ ພໍ່ແມ່ພີ່ນ້ອງ ບໍ່ແມ່ນເຮືອນເພິ່ນເດ້ ເຮືອນເພິ່ນທາງພີ້. ເອີ ຕະບະຕຽງເພິ່ນຢູ່ທາງນີ້ເນາະ ນີ້ເຮືອນເພິ່ນ ມັນກໍເລີຍບໍ່ໄດ້ຖ່າຍ. ເອົາ ໃຫ້ພີ່ນ້ອງ ນີ້ມານັ່ງທາງນີ້ເຈົ້າ ໃຫ້ເຂົາເຫັນເຮືອນນີ້ ຈັ່ງໃດເຂົາວ່າ ໂອ້ ເຮືອນຄືງາມແທ້. ເອີ ເອີ ນັ່ງທາງນີ້ຄືຢູ່ ເຮືອນເພິ່ນນະຢູ່ທາງນີ້ ໃຫ້ພີ່ນ້ອງ ເອີ ລະວັງຕົກເດີມັງກອນເດີ. ເດີ ເອີ ກິນແລ້ວບໍ່? ອີ່ມແລ້ວບໍ່ນ້ຳ? ໂອ້ຍ ອີ່ມແລ້ວ. ເອົາ ໄປພີ່ນ້ອງເອີຍ ຄືວ່າແຫຼະ ຕາມທີ່ບ່າວນົງເວົ້ານັ້ນແຫຼະ ຄອບຄົວເພິ່ນກໍຖືວ່າທຸກຍາກລຳບາກ ປີນີ້ຈັກຊິໄດ້ເຮັດນາຫຼືບໍ່ ຕາມຟັງເບິ່ງ. ຄັນບໍ່ມີລົດໄຖນີ້ ຫ້ວຍ ຊິໄດ້ຢືມເຂົາບໍ່? ບໍ່ກ້າໄປຢືມ. ບໍ່ ມັນ ບໍ່ກ້າໄປຫາຢືມ. ສະແດງວ່າລົດໄຖນີ້ກໍເປັນລົດໄຖພີ່ນ້ອງບໍ່? ລົດໄຖເຮືອນຫຼັງນີ້. ເອີ ລົດໄຖມູນ ລົດໄຖມູນມັງ ກໍຄືລົດໄຖ ລົດໄຖໃສ່ຮ່ວມກັນນັ້ນແຫຼະ ມັນເພແລ້ວບັດນີ້ກໍ ບໍ່ຮູ້ວ່າຊິໄດ້ເຮັດນາບໍ່ ປີນີ້ໄປພີ່ນ້ອງເອີຍ. ເປັນລົດແລ້ວບັດນີ້ ກິກໆເສີຍ. ກິນນະ ກິນໃຫ້ເບິດ. ເອີ ບໍ່ມີນົມເດ້ ບໍ່ມີນົມກໍເລີຍກິນ ແລ້ວກໍແຄ້ນເພິ່ນຫິວນ້ຳ. ເອົາລະ ໃຫ້ພີ່ນ້ອງ ມື້ນີ້ກໍມາຫານ້ອງມິ ບໍ່ໄດ້ມາດົນ ກໍຖືວ່າໃຫ້ພີ່ນ້ອງຄິດຮອດຄິດເຖິງເນາະ ກະຖ້າມີຂ່າວດີຈັ່ງມາໃໝ່ແມ່ພີ່ນ້ອງ. ເອີ ມື້ນີ້ກໍຖືວ່າບ່າວນົງກໍມາໃຫ້ພໍ່ແມ່ພີ່ນ້ອງຮັບຮູ້ ເຮືອນເພິ່ນກະຄືເກົ່າເນາະ. ຖ້າຜູ້ໃດຢາກຊ່ອຍເຫຼືອກະສາມາດຕິດຕໍ່ຫາບ່າວນົງນີ້ແຫຼະພີ່ນ້ອງ ຕິດຕໍ່ຫາບ່າວນົງ. ຕອນນີ້ເພິ່ນໄດ້ແຕ່ເສົາ ແຕ່ດົນແຫຼະ ໄດ້ແຕ່ເສົາ. ເຂົ້າສານອາຫານແຫ້ງເພິ່ນກໍເບິດ ພີ່ນ້ອງ ຕອນນີ້ອາໄສຂໍນຳຊາວບ້ານເພິ່ນ ພີ່ນ້ອງ ມັນຍາກ ໄປບໍ່ໄດ້. ເອົາ ໃຫ້ພີ່ນ້ອງຈົບພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນ ທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ໂດຍ ສະບາຍດີຫຳ. ໄປເດີລູກ. ເກັ່ງເວີຍ ຕົກເດີ ຫງາຍຫຼັງເດີຫັ້ນ. ບັກຫຳນ້ອຍມັນຟັງໄດ້ທັງສອງພາສາ ດີຢ່າງໜຶ່ງເນາະ. ຟັງໄດ້ພາສາດຽວນີ້ຕາຍເລີຍ. ຖືວ່າເກັ່ງເຕີບໃຫ້ພີ່ນ້ອງ. ເອົ້າ ບ່າວນົງກໍຊິອຳລາພາຈາກພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ. ຄອບຄົວນ້ອງມິ ນ້ອງມັງກອນ ຖືວ່າເພິ່ນກໍຂາດແຄນຊ່ວງນີ້ເນາະ ຕົກຍາມນາແລ້ວ ເຂົ້າສານອາຫານແຫ້ງມັນເບິດກັນເບິດສູ່ຄົນ ພໍ່ແມ່ພີ່ນ້ອງ. ແຕ່ບາງຄອບຄົວເຂົາກໍຍັງພໍມີຢູ່ມີກິນ ແຕ່ຄອບຄົວເພິ່ນອາດຈະຂາດເຂີນ ຄືເຫັນນັ້ນແຫຼະ ພໍ່ແມ່ພີ່ນ້ອງ ຂະໜາດເຮືອນຢູ່ກໍຍັງຊິບໍ່ມີເນາະ. ເອົ້າ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ ທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ.